ມາມື້ນີ້ບໍ່ມີຫຍັງຫຼາຍ ຊິມາສຸ່ມ 2,100 ເພັດນີ້ ວ່າມັນຊິໄດ້ອັນສະກິນໂຕຍ້ອມສີນີ້ຈັກສະກິນ. ພໍດີວ່າໂຕແສງດາວປະຈຳປີນີ້ເຮົາເອົາໄປແລ້ວ ແສງດາວປະຈຳປີ ຍັງເຫຼືອແຕ່ສະກິນຍ້ອມສີນີ້ 10 ສະກິນ ໃຊ້ປະມານ 400 ແຕ້ມ ຈຶ່ງໄດ້ໝົດ. ຕອນນີ້ເຮົາມີເພັດຢູ່ 2,100 ແລ້ວກະແຕ້ມອີກ 39. ມາເບິ່ງນຳກັນວ່າຊິໄດ້ບໍ່. ຕູ້ໂຕນີ້ເຮົາກໍວ່າຊິເອົາຄືກັນ ແຕ່ບໍ່ໝັ້ນໃຈເທື່ອ. ສ່ວນອັນຮັນເຕີນີ້ຖ້າບັດຟຣີມາເບິດສອງຮອບກ່ອນ ຈຶ່ງເຕີມອັບອັດເອົາມັນ. ມາເບິ່ງວ່າ 2,100 ເພັດນີ້ມັນຊິເຮັດຫຍັງໄດ້ແດ່ ມັນຊິໄດ້ຈັກແຕ້ມ. ໜ້າຈະຈົ່ງໄວ້ປະມານ 137 ແຕ້ມ ຊິສຸ່ມແຕ່ໂຕ 2,000 ຫັ້ນກໍພໍລະ. ໄດ້ກອບແສງດາວ 2024 ນອກນັ້ນກໍເກືອຕາມເດີມ. ໄດ້ເພີ່ມມາແຕ່ 10 ແຕ້ມ ຄວາມເກືອ ຖືວ່າໄດ້ມາໜ້ອຍຫຼາຍ. ແຕ້ມໄດ້ໜ້ອຍພິລຶກ ຫາກໍໄດ້ 40 ປາຍແຕ້ມ. ເພັດເຮົາເບິດໄປຫຼາຍເຕີບລະ ແຕ້ມຍັງບໍ່ຄ່ອຍຮູ້ສຶກວ່າມັນເພີ່ມຂຶ້ນຫຼາຍປານໃດ. ຕອນນີ້ເບິດເພັດໄປເກືອບໝົດລະ ແຕ່ວ່າແຕ້ມໄດ້ມາແຕ່ 200. ລຽບຮ້ອຍ ສຸດທ້າຍກໍເບິດເລີຍ 2,100 ເພັດ ໄດ້ປະມານ 200 ແຕ້ມ ແລກໄດ້ປະມານ ໜ້າຈະປະມານຫົກໂຕບໍ ປະມານນັ້ນແຫຼະ. ສະກິນທີໜຶ່ງໂຕນີ້ ແລກແບບໄວໆເລີຍ ເພື່ອວ່າບໍ່ໃຫ້ເສຍເວລາຄົນເບິ່ງ. 2,100 ເພັດ ເຮົາໄດ້ມາຫ້າຫົກສະກິນ. ບາງຄົນກໍອາດຈະວ່າຄຸ້ມ ແຕ່ບາງຄົນກໍອາດຈະວ່າບໍ່ຄຸ້ມ ເພາະວ່າ 2,100 ເພັດນີ້ ຖ້າເຕີມເອົາມັນກໍຫຼາຍແສນເຕີບ ມັນກໍເກືອບລ້ານພຸ້ນແຫຼະ. ບາງຮ້ານກໍລ້ານເປະພໍດີພຸ້ນແຫຼະ ບາງຮ້ານກໍໄດ້ມາແຕ່ຫົກສະກິນ ຍັງເຫຼືອອີກສີ່ສະກິນຈັ່ງຊິເບິດຕູ້ ເພາະວ່າເຮົາຕ້ອງການເອົາເບິດຕູ້ເດ້. ຖ້າເບິ່ງຄລິບຕໍ່ໄປ ຄລິບນີ້ກໍຄືຊິມາສຸ່ມຊ້ຳເພັດຊື່ໆ ເພັດມັນເຫຼືອ ເຮົາບໍ່ມັກໃຫ້ເພັດເຫຼືອເນາະ. ຈັກໜ່ອຍບັດຟຣີມາຈຶ່ງເຕີມມາຕື່ມ. ເຫຼືອສີ່ໂຕນີ້ ໄດ້ມາຫົກໂຕເມື່ອກີ້ນີ້. ດຽວເບິ່ງວ່າມັນໄດ້ ໂອ້ ມັນໄດ້ແຕ້ມໂຕນີ້ມານຳ. ສຸ່ມຫຼິ້ນໄປໂລດໂຕນີ້. ບາງເທື່ອຈອນສັນມາ ບາງເທື່ອເຮົາຊິສຸ່ມເອົາຈອນສັນໃຫ້ເບິ່ງອີກ. ມັນຊິມີຈອນສັນລີເຈນມາບໍ ເຂົາເຈົ້າວ່າ. ອັນນີ້ກໍບໍ່ໄດ້ຕິດຕາມຂ່າວນຳ ເພາະວ່າເຊົາຫຼິ້ນໄປດົນເຕີບ. ກັບມາຍ້ອນມັນມີຮັນເຕີ ເອັກຮັນເຕີ ໃຫ້ມາລໍ້ຕາລໍ້ໃຈຊື່. ໂອເຄ ຄລິບນີ້ປະມານນີ້ ໄວ້ເຈີກັນຄລິບຕໍ່ໄປ. ເຫຼືອ 20 ແຕ້ມ ຄັນຊິເອົາອີກສີ່ໂຕນີ້ກໍຕ້ອງໃຊ້ປະມານ 160 ແຕ້ມ ຂາດອີກປະມານ 140 ແຕ້ມ.